ຄຸນມື້ນີ້. ຈຸ່ມຮາກໄມ້ມັນຫຼາຍຈຸ່ມເດ້ ຈຸ່ມຮາກໄມ້. ຮັລໂຫຼ ໂລ ໜຶ່ງ ສອງ ສາມ. ຫຼວງພະບາງຫ່າງລາ ຈຳຈາກສາວງາມໂສມາ ຈາກລາແລ້ວໃຈໄວຫວັ່ນ ບໍ່ໄດ້ລາລັບ ຄົງໄດ້ກັບມາອີກຈັກວັນ ຖ້າກັບໄປເຖິງວຽງຈັນ ສອງສາມວັນ ຈວນໆ ອ້າຍມາ. ຈາກຫຼວງພະບາງຫ່າງໄກ ຈາກໃຈນັ້ນອາໄລ ບໍ່ໃຫຍ່ນ້ອຍທຸກເວລາ ບໍ່ເລີກຄືນນັ້ນ ຄືນທີ່ຢູ່ເປັນສັນຍາ ບໍ່ລືມຄຳຫວານຄຳຫວານ ສັນຍາທີ່ສັນມາ ໄວ້ວອນ ຊ່ວຍເນລະມິດໃຫ້ຄວາມຮັກເຮົາເຢັນໜາວ ຈາກຫຼວງພະບາງຫ່າງລາ ຕ້ອງຈາກສາວງາມໂສມາ ຈາກມາລອງໃຫຍ່ ມາສູ່ຂໍນຳແມ່ພໍ່ດ້ວຍຄວາມຈິງໃຈ ຈຶ່ງລໍຄວາມ ຂໍຄວາມໃຈຢູ່ຫຼວງພະບາງ. ຈາກຫຼວງພະບາງຫ່າງລາ ຕ້ອງຈາກສາວງາມໂສມາ ຈາກມານ້ອງໃຫຍ່ ຕ້ອງມາສູ່ຂໍ ຢ່າຖ່າຍ ຢ່າຖ່າຍໂພດ. ເອົາບາດເອົາໜໍ່ໄມ້ຂອງຝາກ. ສະບາຍດີ ຫຼານສີວັນເຮົາ ຢູ່ດີມີແຮງຫຼານ. ກັບຄືນມາ. ລູກຊາຍມານຳມື້ນີ້. ຈາກນັ້ນໃນຂະນະທີ່ວ່າຍັງປະທານອາຫານຢູ່ນີ້ ສົມລົດຂອງເຮົາຫັ້ນຍັງບໍ່ຊູເທື່ອ. ກິນເຂົ້າແມ່. ໂອ້ຍ ກິນເຂົ້າ. ອ້າຍ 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 ໄປບໍ່ໄດ້. ບັດນີ້ປາກົດວ່າໃຫ້ຄວາມອົບອຸ່ນ ແກ່ນ້ຳໃຈ ບໍ່ໄດ້ດອກ ເພງເວົ້າບໍ່ຖືກ ນາມສະກຸນ ຈາກນີ້ໄດ້ຊົມ ໄປກໍອົດກາຍການພິທີແດ່ບັນດາທ່ານເຫັນດີ ຈາກນັ້ນຂໍເຊີນທ່ານມີ ແລະ ດອກກອນຂອງເຮົາເນາະ ເພາະວ່າເປັນງານຂອງພວກເຈົ້າ ຂໍເຊີນເລີຍເນາະ ວ່າໃນມື້ນີ້ນີ້ ອັນນີ້ຄືດອກຊອນ ແລະ ຄຳມີ ໄດ້ມາຢືນປາກົດໂຕຫຼາຍຫຼັງ ລອບລະວົງເປັນລອບປະຖົມມະເລີກ. ອັນນີ້ຄືຄູ່ສົມລົດໃໝ່ ຄືນາງດອກຊອນ ແລະ ທ້າວຄຳມີ ທີ່ເຮົາເຫັນຢູ່ນີ້ ແມ່ນຄູ່ສົມລົດໃໝ່ ແລະ ຄູ່ວິວາດຢູ່ນີ້ ເປັນເຈົ້າຂອງງານນີ້ ເປັນເຈົ້າຂອງຮອບນີ້. ນີ້ພໍ່ຢູ່ຂອງເຮົາຫັ້ນຍັງບໍ່ໝົດ ເພງຊິຕ້ອງຂຶ້ນມາເປີດລາຍການກ່ອນ. ຈາກນີ້ ລອບຕໍ່ໄປນີ້ ຂໍເຊີນທັງເຈົ້າພາບຝ່າຍ ຫຼັງຈາກຄູ່ບ່າວສາວແລ້ວ ມາເປີດລາຍການພິທີ ເຈົ້າພາບຝ່າຍຍິງ ເຈົ້າພາບຝ່າຍຊາຍ ຂໍເຊີນເລີຍເນາະ ເປີດລອບໃຫ້ບັນດາແຂກຂອງເຮົາທີ່ ຈັບກ້ອງໃສ່ ມາກິນເຂົ້າກັນເດີ ຈະຖ່າຍເອົາແມ່ ກິນນ້ຳມັນໂຕເວີຍ ໂອ້ຍ ເຈົ້າຫຼາຍເລື່ອງເດີ ຈະຖ່າຍອັນໃຫ້ຂ້ອຍເດີ ເຈົ້າຢ່າຫຼາຍເລື່ອງເດີ ຖ່າຍຮູບຂອງຂ້ອຍເດີ ເອົາກ້ອງຢູ່ນຳມາຖ່າຍ ຂອບໃຈ. ຫົວແຕກ ນ້ອງຢ່າເສຍໃຈ ໄດ້ກັນແລ້ວຈະຫາມາແທນໃຫ້ ໄດ້ກັນແລ້ວຈະຫາມາແທນໃຫ້ ຫາກບໍ່ພໍເທົ່າໃດ ພໍ່ເຖົ້າແມ່ເຖົ້າອອກໃຫ້ກ່ອນເດີ ກິນກ່ອນເຖົ້າໜ້ອຍແມ່. ຂໍອວຍໄຊໃຫ້ ຂໍເຊີນເລີຍເນາະ ທ່ານທີ່ໃຫ້ກຽດມາຮ່ວມມື້ນີ້ ໄດ້ກໍລາຍລຳລອບລຳວົງເລີຍ ຂໍເຊີນເລີຍ. ອອກມາແລ້ວ ບໍ່ຢູ່ ບໍ່ເສຍໃຈນະ ທີ່ບໍ່ມີຄົນອອກມາກ່ອນ ມາແລ້ວ ຂໍເຊີນເລີຍເນາະ. ລວມກັບວົງດົນຕີຜູ້ຢູ່ຂອງເຮົາ ແລະ ລວມກັບເຈົ້າພາບຂອງເຮົາ ໃນງານນີ້ ຂໍເຊີນເລີຍເນາະ ອອກລາຍຮັບໃນຕາມອັດທະຍາໄສ ຂໍເຊີນເລີຍ. ບາງຢ່າງນີ້ ວົງດົນຕີຜູ້ຢູ່ຂອງເຮົາໄດ້ພາກັນຈາກສະຫວັນຮອດແຕ່ທ່າແຂກຊື່ໆ ບໍ່ທັນໄດ້ຮອດສະຫວັນເທື່ອ ເພາະວ່າສະຫວັນນັ້ນມັນຍັງໄກ ເຮົາຈະຕ້ອງເດີນທາງອີກຍາວນານ ຈະຕ້ອງຮອດສະຫວັນ ຮອດແຕ່ທ່າແຂກ ຍັງຖືສີງາມເດ້ ແຂກມາບ່ອນນີ້ລະເປັນແຂກເດ້ ເພາະສະນັ້ນຈັ່ງໃດກໍຕາມ ວັນນີ້ແຕ່ງງານມີສອງລົດ ໄປນຳຢູ່ກໍອັນນັ້ນນ້ຳມັນບໍ່ຫຼາຍ ຈະຕ້ອງ ຫຼັງຈາກນີ້ກໍຂໍເຊີນບັນດາທ່ານ ເຖົ້າແກ່ ຍິງຊາຍນ້ອຍໃຫຍ່ ລວມກັບວົງດົນຕີຜູ້ຢູ່ຂອງເຮົາ ຊິເປັນນິວເວກເຊີນເລີຍນະ. ຈັ່ງໃດກໍຕາມ. ຂໍເຊີນບັນດາທ່ານໄປອອກລາຍຮັບບົດເຊີນຮ່ວມກັບຜູ້ທີ່ຜູ້ທຸກຂອງເຮົາເນາະ. ຂໍເຊີນເລີຍ ເອົາທີ່ເຈົ້າພາບໃຈດີ ເຊີນເລີຍ. ກືອບຈົນວ່າງານນີ້ອາດຊິເປັນງານທຳອິດເຮັດຄືຢູ່ຮອບລຳວົງ ຂໍເຊີນເລີຍ. ຍ.